ຫ້ລາວຈັກ 500,000 ເນາະ ໃຫ້ກັນຈັກ 500,000 ກໍໄດ້ ຢູ່ຊ່ອຍວຽກໄດ້ການເລີຍ ອັນປະສົມປູນໃຫ້ໄດ້ເນາະ ຈົນແລ້ວໄດ້. ໂດຍ. ໃຊ້ນ້ອງຖົວກໍເຂົ້າຄົນນັ່ງຢູ່ ອາຍກັນ. ນ້ອງຖົວ FC ຊິງົງແລ້ວເນາະ ວ່ານ້ອງຫຼ້າເອົາເງິນມາແຕ່ໃສ ພີ່ນ້ອງເອີຍເນາະ. ອັນນີ້ກໍເປັນເງິນຈາກນ້ຳເຫື່ອນ້ຳແຮງຂອງນ້ອງຫຼ້າເອງ ພີ່ນ້ອງເອີຍເນາະ. ອັນນີ້ໃຫ້ທາງນ້ອງຈ້ອຍເດີ ນ້ອງຈ້ອຍ. ໂດຍ. ເຫັນຈົ່ມບໍ່ໄດ້ເງິນຢູ່ຕອນນັ້ນ. 400,000 ນ້ອງຈ້ອຍນີ້. ເດີ ໄດ້ຍິນບໍ່ເດີ? ຈັກມື້ນີ້ ຈັກມື້ນີ້ ຈັກມື້ ຈັກມື້ນີ້ 400,000 ນີ້ ເອົາໄວ້ໄດ້ ເອົາໄວ້ຫຼິ້ນບຸນນະໄດ້ ໃກ້ຊິ ໃຜເດ້ຊິໄດ້ຫຼາຍກວ່າໝູ່ ພີ່ນ້ອງເນາະ. ນ້ອງຫຼ້າກໍເບິ່ງໄດ້ ພີ່ນ້ອງເນາະ. ຜູ້ໃດຂະຫຍັນກວ່າໝູ່ແມ່ນໄດ້ຫຼາຍ ຜູ້ໃດຂະຫຍັນໜ້ອຍແມ່ນໄດ້ໜ້ອຍ. ໂອ້ ບໍ່ສົ່ງເລດກວ່າມື້ໃດເນາະ. ເອີ ເພາະວ່າບໍ່ສົ່ງແລ້ວກໍມີຄອບຄົວແລ້ວ ພີ່ນ້ອງເນາະ ກໍໃຫ້ສົມມາພາຄວນແດ່. ແຕ່ກໍບັນຫາບັນໃນກໍຍັງຊິໃຫ້ຢູ່ ແມ່ນວ່າໃຫ້ເທື່ອດຽວໄດ້ເນາະ. ເອົາ ອັນນີ້ປະສົງ ໄປລຸ້ນ ໄປລຸ້ນ ຂອບໃຈ ໄປລຸ້ນ ໄປລຸ້ນນັບເບິ່ງ. ເອົາ 300,000 ພີ່ນ້ອງເອີຍເນາະ. ຫັນວ່ານ້ອງວີ ນ້ອງວີຊິບໍ່ຫຼາຍດອກ ພີ່ນ້ອງເອີຍ. ເປັນຫຍັງ ຄູ່ເພິ່ນໄດ້ຫຼາຍແລ້ວ ບໍ່ສົງກໍໄດ້ຫຼາຍແລ້ວ ລ້ານໜຶ່ງແລ້ວ. ໃຈນ້ອງວີນີ້ຈັກ 200,000 ເນາະ. ໜ້ອຍລົງ ໜ້ອຍລົງ ອັນນີ້ເນາະ ຫຼຸດລົງ ລົງ. ອັນນີ້ເທົ່າໃດ ສາມບໍ່? ແມ່ນ ສາມ ຕົວນີ້ສອງ. ໃຜຊິມາຮັບ ແມ່ຫຼືພໍ່? ໃສ່ຖ້ວຍໃສ່ຂັນຂ້າງໃນບໍ່ ຫຼືວ່າແນວໃດ? ເອົາແລ້ວເນາະ. ອໍ ໂຕ ພີ່ນ້ອງເອີຍເນາະ ແດດແຮງອີ່ຫຼີເນາະ ເປີດພາບບັນຍາກາດມາກໍໄດ້. ໂດຍ ພໍ່ແມ່ພີ່ນ້ອງ ທັກທາຍສະບາຍດີແມ່ໆ FC ພໍ່ແມ່ພີ່ນ້ອງ ໝູ່ເພື່ອນ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງຊາຍຫຼ້າອີກ ຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມມາມື້ນີ້ ພີ່ນ້ອງເອີຍ ເຂົ້າມາອັບເດດເບິ່ງເຮືອນໂຕເອງເນາະ ແລ້ວກໍຊິມີຈັ່ງໃດ ພີ່ນ້ອງເນາະ ລາງວັນ ພີ່ນ້ອງເນາະ ໃນສຸດທ້າຍກໍມາຮອດ ພີ່ນ້ອງເອີຍ ຫຼືວ່າເງິນເອົາໃຫ້ຄ່າແຮງງານນ້ອງໆເລີຍ ພີ່ນ້ອງເອີຍເນາະ. ເຫັນນ້ອງຈ້ອຍ ບ່າວຊົງ ພີ່ນ້ອງເອີຍ ແນວນ້ອງຫຼ້າກໍບໍ່ໄດ້ວ່າວາດຈ້າງເພິ່ນ ພີ່ນ້ອງເອີຍເນາະ ກໍຊິວ່າເອົາເງິນຄຳໃຫ້ເພິ່ນນີ້ແຫຼະເນາະ ເອົາໄວ້ເພິ່ນຊື້ຢູ່ຊື້ກິນ ເພາະວ່າຄົນເຮົາແມ່ນຢູ່ວ່າຢູ່ນຳກັນ ມັນກໍຕ້ອງໄດ້ໃຊ້ຈ່າຍເງິນຄູ່ຄົນ ພີ່ນ້ອງເນາະ ໃຜກໍຕ້ອງໄດ້ຈຳເປັນໄດ້ໃຊ້ ຄັນວ່າບໍ່ມີເງິນກໍຢູ່ບໍ່ໄດ້ ພີ່ນ້ອງເອີຍ. ຄົນເຮົາມັນຕ້ອງມີການໃຊ້ເງິນກັນຢູ່ແລ້ວເນາະ ຢາກຊື້ຢູ່ຊື້ກິນ ຊື້ບັດເຕີມກອກເຕີມເງິນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນກໍໄດ້ເນາະ ເຂົ້າມາເບິ່ງເຮືອນນ້ອງຫຼ້າກ່ອນ ພີ່ນ້ອງເອີຍ. ງາມໆ ໃຫ້ທາງແມ່ຜູ້ ພ້ອມຄອບຄົວ ພີ່ນ້ອງ ນັ່ງເຊົາເມື່ອຍ ນ້ອງຫຼ້າກໍໄດ້ຫາກໍພັກທ່ຽງ ພີ່ນ້ອງເອີຍ ກິນເຂົ້າທ່ຽງເນາະ. ວ່າທ່ຽງກໍບໍ່ທ່ຽງແລ້ວ ນີ້ບ່າຍ 2 ແລ້ວ 2 ໂມງໄວແທ້ບໍ່ເນາະ ແປັບດຽວໜຶ່ງຊິເຂົ້າ 3 ໂມງ. ສະບາຍດີທັງພໍ່ ສະບາຍດີທັງແມ່ ສະບາຍດີ ພໍ່ແມ່ພີ່ນ້ອງເອີຍເນາະ. ອໍ ໂຕ ນ້ອງວີ ອໍ ສະບາຍດີນ້ອງວີ ພີ່ນ້ອງເອີຍເນາະ. ເປັນໃດເນາະ ຕິດໄດ້ຫຼາຍເຕີບແລ້ວໄດ໋ ພີ່ນ້ອງເອີຍ. ກະເບື້ອງນີ້ກໍໄດ້ ຈັກຊິແມ່ນເບິດຈັກແກັດລະ ບໍ່ໄດ້ນັບ. ປູນກໍໝົດແລ້ວ ປູນກໍເບິດພໍດີ ພີ່ນ້ອງເອີຍເນາະ. ຍັງປູນຈັກຊອບ ຍັງປູນຊອບ ຈ້ະ ພີ່ນ້ອງ ນີ້ເຂົ້າໄປເບິ່ງກ່ອນ. ບໍ່ແລ້ວຊ້ຳ ພີ່ນ້ອງເອີຍ ຍັງປູນຊອບດຽວເນາະ. ນີ້ແຫຼະຜົນງານນ້ອງຫຼ້າ ພີ່ນ້ອງເອີຍ. ງາມຢູ່ໄດ໋ເນາະ ເຮັດເອງ ພີ່ນ້ອງເອີຍ ຕິດເອງ ນ້ອງຫຼ້າກໍໄດ້. ໄດ້ມາເປີດຄລິບຖ່າຍໃຫ້ແມ່ໆ FC ເບິ່ງກ່ອນວ່າຊັ້ນ. ເລື່ອງເຮືອນຄົວຫ້ອງນ້ຳກະຮຽບຮ້ອຍລະ ພີ່ນ້ອງເອີຍ. ໃຊ່ ບ ວ່າຮຽບຮ້ອຍກໍຍັງຢູ່ເນາະ ຍັງຢູ່ອັນໂບກ ນີ້ເດ້ ກັບເທຄານພີ່ນ້ອງ. ທາງນີ້ກຳລັງໝາປູນໄວ້ຢູ່ເນາະ. ໃສ່ພີ່ນ້ອງເນາະ ໄປ ເຂົ້າໄປນັ່ງໂອ້ລົມກ່ອນບາດນີ້. ປູນເຮົາກໍພໍດີພີ່ນ້ອງເອີຍ ໃຫ້ຍັງສອບດຽວ ຫາມື້ອື່ນກໍບໍ່ໄດ້ຕິດລະພີ່ນ້ອງເອີຍ ພໍດີປູນເບິດ. ຕູ້ເຢັນກໍເອົາອອກມານອກເລີຍພີ່ນ້ອງເອີຍເນາະ ເພາະວ່າຂ້າງໃນມັນບວກຫຍັງແລ້ວ ໂຕມາຕັ້ງໄວ້ຢູ່ນອກ. ປ້າໂທ້ ບັນຍາກາດແດດແຮງດີເນາະ ແດດອີ່ຫຼີພີ່ນ້ອງເອີຍ ມັນຢູ່ບໍ່ໄດ້ ແດດແຮງໂພດໂພ. ໃສ ນ້ອງຈ້ອຍ ອັນມາສົ່ງຄາເວທາງພຸ້ນບໍ່? ແມ່ນ ບ່າວວຽງຖ່າຍຄລິບຢູ່. ອໍ ຂ້າບ່າວວຽງຖ່າຍຄລິບຢູ່. ນ້ອງຖ້ວຍເດ້ ຖ້ວຍກໍຖ່າຍຄລິບຢູ່ພຸ້ນບໍ່? ມີແຕ່ນັ່ງລໍສາກ່ອນພີ່ນ້ອງເອີຍເນາະ ນັ່ງຄຸຍກັນກ່ອນ ກະວ່າເນາະ ຊິເອົາເງິນພີ່ນ້ອງເອີຍ ໃຫ້ອ້າຍໆນັ້ນແຫຼະເນາະ ອ້າຍກັນ ແລ້ວກະນ້ອງພີ່ນ້ອງເອີຍ ບ່າວຊົງ ເພາະວ່າເຮົາກະບໍ່ແມ່ນວ່າຈ້າງດອກພີ່ນ້ອງເອີຍເນາະ ເລື່ອງຄ່າງອກງານກະບໍ່ແມ່ນວ່າຈ້າງກັນເຮັດໄດ໋ພີ່ນ້ອງ ແບບວ່ານ້ອງຫຼ້າກະມີເງິນມາແຫຼະ ມີເທົ່າໃດກະເອົາໃຫ້ພີ່ນ້ອງເນາະ ໃນໃຈກະຢາກໃຫ້ຫຼາຍ ຄັນມີຫຼາຍເນາະ ອັນນີ້ວ່າມີໜ້ອຍແດ່ພີ່ນ້ອງເອີຍ ເພາະວ່າຊິເອົາເງິນໃຫ້ ຄືເພິ່ນໄວ້ຊື້ຢູ່ຊື້ກິນນັ້ນແຫຼະ ເພາະວ່າຄົນເຮົາເນາະ ມັນກໍຕ້ອງໄດ້ໃຊ້ຈ່າຍ ໃຊ້ເງິນກັນຄູ່ຄົນນັ້ນແຫຼະ ແນວໃດຊະ. ເປັນແນວໃດທາງພໍ່ ຄືວ່າຫາໄປຄຸຍເລື່ອງທີ່ດິນນ້ອງຈ້ອຍບໍ່? ໂດຍ. ເພິ່ນວ່າແນວໃດ? ເພິ່ນວ່າປັນໃຫ້ຢູ່. ປັນໃຫ້. ປັນໃຫ້ ແຕ່ເພິ່ນກໍຈະຂໍເງິນນຳນ້ອງຈ້ອຍນັ້ນແຫຼະ. ເອົ້າ ອໍ ສິ່ງຕອບແທນເພິ່ນ ຂໍໄດ້ເພິ່ນເທພື້ນເຮືອນເພິ່ນ. ອໍ ຂໍຫຼາຍເຕີບ. ປັນໃຫ້ ແຕ່ວ່າເອົາເງິນເອົາຄຳ. ໂດຍ. ເນາະ ເພິ່ນຂໍເງິນເນາະພີ່ນ້ອງ ແບບເວົ້າງ່າຍໆຄືອັນ ຈັ່ງໃດ ພໍ່ ນ້ອງຫຼ້າກໍບໍ່ຈັກໄດ້ເວົ້າຄືກັນພີ່ນ້ອງເນາະ. ໂດຍ. ມີແຕ່ວ່າ ເພາະວ່າອັນນັ້ນເນາະ ທາງພໍ່ນ້ອງຈ້ອຍເພິ່ນເສຍແລ້ວພີ່ນ້ອງເອີຍ. ແມ່ນຢູ່ວ່າ ເຮົາກໍບໍ່ຈັກເລື່ອງລາວວ່າເປັນແນວໃດ. ເພິ່ນຮູ້ຈັກແຕ່ພໍ່ດາວ ເພາະວ່າຮູ້ຈັກຕອນນັ້ນກໍວ່າລາວຂາຍ. ແມ່ນ ຄືວ່າໄດ້ຍິນຢູ່ວ່ານ້ອງຈ້ອຍເລົ່າສູ່ຟັງຢູ່ນະ ເພິ່ນວ່າພໍ່ເພິ່ນຫຍັງຂາຍດິນບໍ ເພິ່ນຂາຍຕະກີ້. ຂາຍໃຫ້ອັນບໍ່ ຫຼານບໍ່ ຫຼານຜູ້ຊື່ບໍ່ຢູ່ທຳງານໃນເມືອງໄທ. ໂດຍ ເພາະອັນຂາຍແລ້ວແລ້ວພີ່ນ້ອງ ຂາຍ ເພິ່ນຂາຍເພາະວ່າດິນມູນເນາະພໍ່ ທາງນັ້ນເນາະ ເປັນດິນມູນພີ່ນ້ອງເອີຍ. ປັນໄປພຸ້ນໄປພຸ້ນມາແລ້ວລາວຂາຍ ຂາຍໄປ ຂາຍແລ້ວບໍ່ເຫັນພໍ່ນ້ອງຈ້ອຍບໍ່ມີບ່ອນເຮັດ ບໍ່ເຮັດບໍ່ສ້າງ ປັນໃຫ້ເຮັດກິນ. ປັນໃຫ້ເຮັດກິນເນາະ ເປັນກິນ ເຮັດກິນຊື່ໆ ກິນຊື່ໆ ນຳໄຮ່ນຳນາ ເພາະມັນບໍ່ຫົກເຮືອເນາະ. ບໍ່ໄດ້ລົດ ແຕ່ໃນໄຮ່ ໃນໄຮ່ ໄຮ່ຕົວນ້ອງ ລາວເອງເປັນຜູ້ຂຸດ ເປັນຜູ້ສາວບັດ ໄຮ່ໜອງນັ້ນບໍ່? ຕົວບ່ອນນັ້ນ. ອໍ ເພິ່ນເສຍນະ ເພິ່ນເສຍຊີວິດໃສ່. ເປັນຜູ້ສາວແລ້ວ ວ່າໃຫ້ລາວໄຮ່ດຽວນັ້ນແຫຼະບັດ. ໄຮ່ດຽວເປັນຜູ້ຂອງພໍ່ນ້ອງຈ້ອຍຕອນນັ້ນ ເພິ່ນຊິປັນໃຫ້ໄຮ່ດຽວນັ້ນ ໄຮ່ດຽວໄຮ່ອັນນັ້ນ. ທີ່ຂຶ້ນປັນອີກລອບສອງ. ປັນອີກລອບສອງ ປັນໄຮ່ດຽວນັ້ນແຫຼະ. ແລ້ວເພິ່ນ ທາງນ້ອງຈ້ອຍໄປຂໍ ໄປຂໍນຳເພິ່ນ ໄປຂໍວ່າມີແບ່ງໃຫ້ສ່ຳໃດ ເພິ່ນກໍຂໍກໍເວົ້າເລື່ອງເງິນນັ້ນແຫຼະເພິ່ນວ່າ. ເນາະ ໄປຄ່າຊື້ຖຽງເພິ່ນລົງເລີຍປະມານ 6 ໄຮ່ ໄຮ່ນາ 6 ໄຮ່ 6 ໄຮ່ ເພິ່ນເວົ້າ ເພິ່ນກໍເວົ້າຊິໄດ້ 60,000 ໃຫ້ເປັນໄຮ່ລະໝື່ນ. ໄປຂໍ ຂໍນຳເພິ່ນ ຕໍ່ໄປຕໍ່ມາແລ້ວ ພໍ່ເລີຍເວົ້າວ່າ ມັນກໍບໍ່ຫຼວງບໍ່ຫຼາຍ ປະມານ 35,000 ບໍ່ໄດ້ບໍ່? ລາວ ເພິ່ນເລີຍເວົ້າວ່າ 40,000 40,000 40,000 ສຸດແລ້ວແຕ່ຜູ້ໃຫຍ່ຊິຕັດສິນ. ເພິ່ນຊິເອົາໃຫ້ ບໍ່ຫຼຸດ 40,000 ນັ້ນ ເຫັນເພິ່ນບໍ່ໃຫ້ແມ່ນບໍ່? ບໍ່ເຫັນ ເຫັນບໍ່ໃຫ້ແລ້ວບໍ່ໃຫ້ຈັກດີ້ເລີຍ. ໃຫ້ດຽວນັ້ນກໍບໍ່ໃຫ້. ນີ້ ກໍຖືວ່ານ້ອງຈ້ອຍບໍ່ມີສິດ ເພາະວ່າແນວໃດຄັບພີ່ນ້ອງ ນ້ອງຈ້ອຍບໍ່ມີສິດນຳເພິ່ນຢູ່ແລ້ວເນາະ. ແນວໃດກໍນ້ອງຈ້ອຍເພິ່ນແບບຈັ່ງໃດພີ່ນ້ອງ ເພິ່ນເປັນຫຼານເນາະພໍ່ເນາະ. ເປັນຫຼານຂອງອັນນີ້ເດ້ ເພາະວ່າດິນມັນເປັນດິນມູນຂອງອັນ ທັງພໍ່ນ້ອງຈ້ອຍກັບອາເພິ່ນເນາະ. ໂດຍ ເປັນດິນມູນນີ້ແບບບໍ່ມີ ທາງແມ່ເພິ່ນບັດບໍ່ມີສິດນະພີ່ນ້ອງ ແຕະຕ້ອງທາງນີ້ເນາະ. ໂດຍ ແບບບໍ່ມີດິນທາງນີ້ນະພີ່ນ້ອງ. ເຫັນເພິ່ນບໍ່ຂາຍ ບໍ່ໄດ້ຂາຍ ຂາຍອອກໄປກະ ແມ່ນ ກະມີສິດທວງຢູ່. ແມ່ນ ອັນນີ້ພໍ່ນ້ອງຈ້ອຍບັດ ເພິ່ນຂາຍແລ້ວ. ສົມມຸດວ່າດິນມູນໂຕນັ້ນ ວ່າພໍ່ນ້ອງຈ້ອຍລາວຂາຍແລ້ວໄດ໋ວ່າໂຕນີ້ ດິນມູນທີ່ວ່າຂ້ອຍປັນໃຫ້ ໂຕນີ້ຂ້ອຍບໍ່ໃຫ້ແລ້ວນີ້ເນາະ ແລ້ວແຫຼະພີ່ນ້ອງເອີຍ. ອັນນີ້ຖືວ່າຍັງດີຢູ່ ເພິ່ນຍັງວ່າຍັງຊິມີແບ່ງເອົາເງິນເອົາຄຳໃຫ້ເນາະ. ມີແບ່ງເອົາເງິນເອົາຄຳໃຫ້ແບບຈັ່ງໃດພີ່ນ້ອງ ຂໍອັນເອົາເງິນ ແລ້ວກະເພິ່ນເອົາດິນເອົາເງິນ ເອົາໄຮ່ນາໃຫ້ເນາະ. ຖືວ່າຍັງດີຢູ່ພີ່ນ້ອງເອີຍ ເພິ່ນຍັງຂໍເປັນເງິນ ແລ້ວກະດິນເພິ່ນກໍປັນໃຫ້ຢູ່ເນາະ. ຄັນວ່າ ໂອ້ຍ ຂ້ອຍບໍ່ໃຫ້ໄດ້ວ່າ ຂ້ອຍເອົາໄວ້ອັນ ຂ້ອຍເຮັດຢູ່ເຮັດກິນໄດ້ ລູກຫຼານຂ້ອຍກໍຫຼາຍຢູ່ວ່າ ຂ້ອຍບໍ່ໃຫ້ຈັກດີ້ໄວ້ເນາະ. ນ້ອງຈ້ອຍຈະໄດ້ ນ້ອງຈ້ອຍຟ້ອງເອົາໂລດ. ນ້ອງຈ້ອຍຈະໄດ້ຟ້ອງເອົາໂລດ ຟ້ອງກໍບໍ່ໄດ້ດອກ ເພື່ອຊິນຳໄຕ່ສານໝົດເທົ່າໃດໝື່ນ. ແມ່ນ ເຫັນຟ້ອງກໍຈັກຊິໄດ້ບໍ່ໄດ້ເນາະ ຍັງສ່ຽງຢູ່ພີ່ນ້ອງເອີຍ. ສ່ຽງຫຼາຍແລ້ວ ບໍ່ໄດ້ເສຍນຳ ເພາະວ່າພາສີຫຍັງກໍບໍ່ໄດ້ເສຍຫຍັງນຳເພິ່ນ ແມ່ນຢູ່ພີ່ນ້ອງເອີຍ. ເພາະວ່າລາວກໍບໍ່ໄດ້ເສຍ ເພິ່ນກໍເປັນຄົນບໍ່ມີນະພີ່ນ້ອງ FC ກໍຮູ້ຫຼາຍໆຢູ່ດອກເນາະ ອາດຊິຮູ້ຢູ່ເລື່ອງນີ້ພີ່ນ້ອງເອີຍ. ເອົາ ມີແຕ່ວ່າເນາະ ປະມານນີ້ພີ່ນ້ອງເອີຍ ເລື່ອງຂອງນ້ອງຈ້ອຍເນາະ. ຈັ່ງໃດກໍໃຫ້ FC ພິຈາລະນານຳກັນພີ່ນ້ອງເອີຍ ເບິ່ງແລ້ວກໍໄປນຳກັນນັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍດຽວລໍກ່ອນພີ່ນ້ອງເອີຍ ເຂົ້າເລື່ອງຂອງນ້ອງຫຼ້າຕໍ່ເນາະ ລໍທາງນ້ອງຈ້ອຍກັບບ່າວຊົງມາກ່ອນ ພີ່ນ້ອງເນາະ. ມາແລ້ວບາດນີ້ ມານັ່ງ ບ່າວຊົງ ມານັ່ງປະຊຸມກັນອີກໄດ໋. ໃສ່ນ້ອງຖ້ວຍເດ້ ນອນປະຊຸມດຸເດ້ເນາະ. ມື້ວານນີ້ກໍປະຊຸມເນາະ ປະຊຸມບ່າວວຽງວານນີ້ ນ້ອງຫຼ້າປະຊຸມໄດ້ມື້ນີ້. ໃສ່ນ້ອງຖ້ວຍເດ້ ນອນ ຮະ ນອນ ເຊົາເມື່ອຍບໍ່? ມັນນັ້ນຍັງໃຫ້ກໍໄດ້ຊະ ນ້ອງຖ້ວຍທອງ. ໂທແມ່ວີ ໂທແມ່ ໂທນ້ອງຖ້ວຍມາກ່ອນ. ໂຕ ພີ່ນ້ອງເອີຍເນາະ ມານັ່ງປະຊຸມກັນບາດນີ້ ຕອນສຽງໂທລະສັບຕິດຢູ່ ແຊັດຕື່ນຢູ່ບໍ່ເນາະ? ນອນຄົນກາງເຮືອນກຶບ ມັນນອນໄດ້ນີ້ເນາະ. ປະຊຸມ ປະຊຸມ ວ່າຊິ ລວມເດີ ຈະເຮັດຫຍັງໄວ້ ມາລວມ ມາລວມ ມາດູຫຍັງນັ້ນນະ ມາປະຊຸມກ່ອນ. ອັນນີ້ນະ ເລັກໆນີ້ນະ ເປັນໂທດແລ້ວບໍ່ ເສຍລາວເອົາໄວໆ. ໜີບຫູ ໜີບຫູລົງເດີ ໜີບຫູໄວ້ກ່ອນ ໜີບ ໜີບອ້າຍ ຂະຫຍັດໃສ່ໆນີ້. ບີບໂລດ ບີບໃສ່ຫູໂລດ. ຢາກເຮັດແຫຼະເວີຍ ໄປຫຍິບມືຕົວເອງຈ້າ. ຫ້ອງນີ້ກໍໄປຫຍິບ ນຶກເຂົາຫຍິບຖົງຢາງ. ໃສ່ນ້ອງຖ້ວຍມາແລ້ວບໍ່? ອອກມາໃສ່ ລຽນ ໜີບເງິນ ມາເດີ ມາເດີ ມາພີ້ ມາພີ້. ໜີບ ເສື້ອບໍ່ໃສ່ອີກ ນອນ. ໂອ້ ນັກທ່ອງທ່ຽວ ໂອ້ ຮ້ອນໆເລີຍເນາະ ຮ້ອນອີ່ຫຼີເດ້. ໃສ່ເສື້ອມັນນີ້ ນັກທ່ອງທ່ຽວ ແມ່ນບໍ່? ມັນບໍ່ແມ່ນນະ. ແມ່ນແຫຼະ ແມ່ນບໍ່? ອັນນັ້ນແຫຼະ. ເອົາເສື້ອນຸ່ງກ່ອນຖ້ວຍ. ໂອ້ ພີ່ນ້ອງເອີຍ ໂຊລາຍຍຸງກັດອີກ. ໂອ້ ນ້ອງຖ້ວຍທອງນີ້ ເອົາເສື້ອນຸ່ງກ່ອນ ມາເຂົ້າຄລິບ. ເດັກແຫຼະຂອງ ອໍ ມາເອົາບ່າວອັນນີ້ ມາຫາບ່າວນີ້ເນາະ. ບໍ່ຈິດລືມຜູ້ນີ້ບໍ່? ບໍ່ໄດ້ລືມ ບໍ່ໄດ້ລືມ. ນີ້ພະຜູ້ນີ້ມາເອົາ ບ່າວກໍມາຕອບ ມາກິນມື້ບ້ານແມ່ເຖົ້າ ເລີຍປະບ່າວຊຽງນີ້. ເອົາເສື້ອນຸ່ງໄໝ? ນຸ່ງຕົວໃດກໍນຸ່ງ. ບໍ່ເງິນນີ້ເນາະ ເສຍເງິນໃຫ້ໄດ້ມື້ນີ້ຫາ. ແລ້ວເຮົາໃສ່ແນວໃດ ບໍ່ເຮົາໃສ່? ຮະ? ເສຍດາຍ ນີ້ມັນຈະເຈັບຕິ ມັນບໍ່ໄດ້ເຈັບ ນີ້ ນີ້. ຫຍິບອຸບ ຫຍິບປາກອຸບ ເບິ່ງ ສົ່ງຍືດບໍ່ ຊິຫຍິບອຸບ ເຮັດດິ ເຮັດແຫຼະ ອຸບໄປເລີຍແຫຼະ. ເອົາອອກ ເບິ່ງ ໄປສົ່ງຍານນະ ເຮັດຫູເດີ ເນາະ ໄປສັ່ງເຮັດເຈັບ. ພໍແຮງເນາະ. ວ່າມື້ຄືນນີ້ກໍຄືເອົາຊີວິດບໍ່ລອດ ຍັງຊິຫຍິບຫູອີກເນາະ. ມັນໝຸ່ນເບິດເດີ ຫູເຂົາຈະແຕກ ນ້ອງຈ້ອຍ ໂປ ປົບເດ້ ໄຟຊັອດ. ເຮົາຈັກແລ້ວ ໝຸນເວນເລີຍ ເຮົາຢ້ານໄຟແຕ່ເກົ່າຊ່ຳ. ຈົນເຊັນນ້ອງຈ້ອຍສັ່ນຍຶກໆໆໆຢູ່ ຢ້ານກໍຢ້ານກວ່າໝູ່. ມາ ມາ ແຕກເປັນແສງເນາະ. ໄອ້ກັນ ເອີ້ນໄອ້ກັນກ່ອນກໍໄດ້. ສະບາຍດີ. ປະຊຸມ ປະຊຸມ. ໄຟຊັອດມັນບໍ່ຕັດ ຈະເປັນອະໄລເບິ່ງດູ. ເພິ່ນມາເບິ່ງໄຟບໍ່? ຄືລັ່ນຢູ່ ບີບກໍໄດ້. ເວຍຢູ່ຫັ້ນ ເວຍຢູ່ຫັ້ນລະ. ໂອ້ ມັນເປັນແສງຢູ່ໄດ໋ ມື້ຄືນມັນແຕກໃສ່ເຮົານະ. ໂອ້ຍ ວຶ່ນໆໆຢູ່ນ້ອງຈ້ອຍ. ມັນເປັນແສງແຈດແຈດ ໂອ້ ເຮົາຢາກອອກປະຕູທາງຕະນັ້ນບໍ່ໄດ້ ໄດ້ຈຳເປັນວ່າແຂງ ຢ້ານໄຟແຕ່ເກົ່າເຮີ້ຍ. ນະ ພີ່ນ້ອງເອີຍເນາະ. ໂດດປະຕູເມື່ອກີ້ ມື້ນີ້ກໍຊຸກກົ້ນເຮົາເວີຍ ໄດ້ພາຂ້າມໂຕະ. ຊຸກກົ້ນແລ້ວຍັງເລົ່າບໍ່ທັນ ເພິ່ນຫຍອກຈ້າ. ໂອ້ ຄົນບໍ່ໄດ້ມືນຕາເນາະ ຫຼັບຕາຢູ່ 11 ໂມງແຫຼະ. ໃຫ້ໄດ້ເຮົາກໍເມືອ ປະຕູຄືມີຫຼາຍປ່ອງ ຢ່າພາໄປຍ່າງ. ມັນກະມັງໃຫ້ກັນເລີຍ ມັນກະມັງ ມີຫຼາຍປ່ອງ. ຕື່ນບໍ່ໄດ້ ມັນແຕກ ແປກ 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 ຄືເຮົາອະ ລຸກແລ້ວແຕ່ໄດ້ຢ້ານ. ມາ ເອົາເນາະ ເອົາເງິນ ປຸກ ເທົ່າໃດນີ້? ປຸບນ້ອງຫຼ້າ. ມາເດີ ມາເດີ ບັດນີ້ຢຸດກ່ອນ ເຂົ້າເລື່ອງກ່ອນ. 100,000 200,000 300,000 400,000 ໃຫ້ກັນເທົ່າໃດແມ່? ມີຕາມບໍ່? ໃຫ້ລາວຈັກ 500,000 ເນາະ ໃຫ້ກັນຈັກ 500,000 ກໍໄດ້. ຢູ່ຊ່ອຍວຽກໄດ້ກັນເລີຍ ອັນປະສົມປູນໃຫ້ໄດ້ເນາະ ຈົນແລ້ວໄດ້. ໂດຍ. ໃຊ້ນ້ອງຖົວກໍເຂົ້າຄົນນັ່ງຢູ່ ອາຍກັນ. ນ້ອງຖົວ FC ຊິງົງນຳເນາະ ວ່ານ້ອງຫຼ້າເອົາເງິນມາແຕ່ໃສ ພີ່ນ້ອງເອີຍເນາະ. ອັນນີ້ກໍເປັນເງິນຈາກນ້ຳເຫື່ອນ້ຳແຮງຂອງນ້ອງຫຼ້າເອງ ພີ່ນ້ອງເອີຍເນາະ. ຈາກການຖ່າຍຄລິບ ກໍນ້ອງຫຼ້າກໍບໍ່ແມ່ນວ່າຈ້າງໄດ໋ ພີ່ນ້ອງເອີຍ. ເວລາໄດ້ເງິນໄດ້ຄຳມາລະແນວນີ້ແຫຼະເນາະ ເອົາໃຫ້ ພີ່ນ້ອງເອີຍ ເອົາໃຫ້ອັນສູ່ຄົນ ຄັນໄດ້ ໄດ້ໜ້ອຍໄດ້ຫຼາຍກະບໍ່ວ່າ ພີ່ນ້ອງ ເພາະວ່າຈັ່ງໃດກໍຢູ່ນຳກັນ ກິນນຳກັນເນາະ. ຢູ່ກິນນຳກັນ ກັນແນວໃດກໍໃຊ້ເງິນຄືເກົ່າ ພີ່ນ້ອງເອີຍ. ນັ້ນແຫຼະ ນ້ອງຫຼ້າກໍເລີຍຢາຍໃຫ້ສູ່ຄົນ 100,000 200,000 300,000 400,000. ອັນນີ້ໃຫ້ທາງນ້ອງຈ້ອຍເດີ ນ້ອງຈ້ອຍ. ໂດຍ. ເຫັນຈົ່ມບໍ່ໄດ້ເງິນຢູ່ຕອນນັ້ນ 400,000 ນ້ອງຈ້ອຍນີ້. ໄດ້ຍິນບໍ່ເດີ. ຈັກມື້ນີ້ ຈັກມື້ນີ້ ຈັກມື້ ຈັກມື້ນີ້ 400,000 ນີ້ ເອົາໄວ້ໄດ້ ເອົາໄວ້ຫຼິ້ນບຸນນະໄດ້ ໃກ້ຊິຮອດບຸນ ງານບຸນເຮົາລະໄດ້ເນາະ. ຕອນສົງການນີ້ບໍ່ມີເງິນໄດ໋ນີ້. ເກັບ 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 ເດີ ໃຜເດ້ຊິໄດ້ຫຼາຍກວ່າໝູ່ ພີ່ນ້ອງເນາະ. ນ້ອງຫຼ້າກໍເບິ່ງໄດ້ ພີ່ນ້ອງເນາະ. ຜູ້ໃດຂະຫຍັນກວ່າໝູ່ແມ່ນໄດ້ຫຼາຍ ຜູ້ໃດຂະຫຍັນໜ້ອຍມັນໄດ້ໜ້ອຍ. ໂອ້ ບໍ່ສົ່ງເລດກວ່າມື້ໃດເນາະ. ເພາະວ່າບໍ່ສົ່ງລາວກໍມີຄອບຄົວແລ້ວ ພີ່ນ້ອງເນາະ. ກໍໃຫ້ສົມມາພາຄວນແດ່. ແຕ່ກໍບັນຫາບັນໃນກໍຍັງຊິໃຫ້ຢູ່ ແມ່ນວ່າໃຫ້ເທື່ອດຽວໄດ້ເນາະ. ເອົາ ອັນນີ້ປະສົງ ເອົາໄປລຸ້ນ ໄປລຸ້ນ ຂອບໃຈ ໄປລຸ້ນ ໄປລຸ້ນນັບເບິ່ງເທົ່າໃດ. ນ້ອງວີຊອບດູ ໂອ້ຍ ເຫັນຕາເຫຼືອງໆ ປ້າ ໂອ້ ເງິນຂ້ອຍລາວອະ. ນັບດູຫາ ນັບດູຫາ ບໍ່ນັບເລີຍ ນັບ ນັບດູ ເທົ່າໃດ ຮອດບໍ່ລ້ານ? ໄປໃຫ້ເຈົ້າລ້ານບໍ່ໄດ້. ສີ່ ກະມາຮອດເດ້ ຂ້ອຍນັບໃຫ້ເຈົ້າ. 11 ແປດ ເກົ້າ 10 ພໍດີ ຊິບໍ່? ແມ່ນ ພໍດີເນາະ ພີ່ນ້ອງນີ້ ພໍດີລ້ານໜຶ່ງໃຫ້ບໍ່ສົງເນາະ. ຍັງນ້ອງຖ້ວຍບັດນີ້ເນາະ ແລ້ວ ນ້ອງຖ້ວຍກໍໄດ້ຄືກັນ ພີ່ນ້ອງເອີຍເນາະ. ໃຫ້ເຮືອນເຈົ້າຂອງ ແຕ່ຂ້ອຍກໍໃຫ້ ເພາະວ່າໄວ້ເຈົ້າຊື້ບັດຊື້ຫຍັງນີ້ແຫຼະ. ໂອ້ຍ ຂ້ອຍຊິໃຫ້ ໃຫ້ບໍ່ຫຼາຍ ພີ່ນ້ອງ ນ້ອງຖ້ວຍ ເພາະວ່າຈັ່ງໃດກໍຢູ່ນຳກັນ ເອົາໄວ້ໃຫ້ນ້ອງຊື້ອັນນີ້ແຫຼະ. ໜຶ່ງ ສອງ ອ້າວ 300,000 ພີ່ນ້ອງເອີຍເນາະ. ຫັນມາທາງນີ້ໄດ້ບາດນີ້ເນາະ ຈອບເລີຍ. ນ້ອງວີ ນ້ອງວີຊິບໍ່ຫຼາຍດອກ ພີ່ນ້ອງເອີຍ. ເປັນຫຍັງ ຄູ່ເພິ່ນໄດ້ຫຼາຍແລ້ວ ບໍ່ສົງເພິ່ນໄດ້ຫຼາຍແລ້ວ ລ້ານໜຶ່ງແລ້ວ. ໃຫ້ນ້ອງວີນີ້ຈັກ 200,000 ເນາະ. ໜ້ອຍລົງ ໜ້ອຍລົງ ອັນນີ້ເນາະ ຫຼຸດລົງ ລົງ. ອັນນີ້ເທົ່າໃດ ສາມບໍ່? ແມ່ນ ສາມ ຕົວນີ້ສອງ. ອັນນີ້ລະເປັນພໍ່ກັບແມ່ ພີ່ນ້ອງເອີຍເນາະ. ຕົວນີ້ຈັກຊິແມ່ນເຫຼືອເທົ່າໃດ ນີ້ ໃຫ້ພໍ່ກັບແມ່ ຕົວນີ້ເດີ ນ້ອງຫຼ້າລະບໍ່ໄດ້ດອກ ພີ່ນ້ອງ ໃຫ້ທາງແມ່ກຳ ບໍ່ໄດ້ໄດ້ເດ້ ໃຫ້ແມ່ກຳເບິດເນາະ. 100,000 200,000 300,000 400,000 500,000 ຫົກ ເຈັດ ແປດ ເກົ້າ ລ້ານ 10 ມາຮອດ 10 ເນາະ. ໜຶ່ງ ອັນນັ້ນໃໝ່ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລອງເບິ່ງ ໜຶ່ງ ລອງເບິ່ງ ຈົກເລີຍເຈົ້າເດີ ເບິ່ງຈະຜ່ານ ສອງ ນັ້ນຫຼືບໍ່ລະ ສາມ ສີ່ ຫ້າ ພີ່ນ້ອງເອີຍເນາະ ຍັງເຫຼືອ 2,500,000 ເນາະ 2,500,000 ພີ່ນ້ອງເອີຍເນາະ ນີ້ໃຫ້ທາງແມ່ເກັບໄວ້ຄືເກົ່ານັ້ນແຫຼະ ຄັນນ້ອງຫຼ້າຂໍຄືເກົ່ານັ້ນແຫຼະ ເອົາໃຫ້ກໍໄດ້ເນາະ ໃຫ້ທາງແມ່ກັບພໍ່ ພີ່ນ້ອງເອີຍເນາະ ອັນນີ້ ຕົວເໜືອ ຮະ ໂອ້ຍ ນ້ອງຈ້ອຍໄປແລ້ວ ພີ່ນ້ອງເອີຍເນາະ ທັນໄດ້ເວົ້າຫຍັງໄປແລ້ວ ເພິ່ນພາໄປເບິ່ງອັນນັ້ນໄຟບໍ່? ໂດຍ ຈົບແລ້ວເພິ່ນ ໄປລອງໄຟບໍ່? ເພິ່ນວ່າອັນໄຟເພິ່ນບໍ່? ເອົາໄຟມາມັດ ມັດກັນລົງລັນ ກະເງິນ ພີ່ນ້ອງເອີຍເນາະ ອັນນີ້ກະແບ່ງໃຫ້ນ້ອງໆ ແລ້ວກະອັນນີ້ໃຫ້ທາງແມ່ ພີ່ນ້ອງເອີຍ ທາງແມ່ກັບພໍ່ ເປັນເງິນ ນ້ຳເຫື່ອນ້ຳແຮງຂອງນ້ອງຫຼ້ານັ້ນແຫຼະ ເອົ້າ ໃຜຈະມາຮັບ ແມ່ຫຼືພໍ່? ໃສ່ຖ້ວຍໃສ່ຂັນຂ້າງໃນບໍ່ ຫຼືວ່າແນວໃດ? ເອົາແລ້ວເນາະ ເນາະ ໃຈເຂົ້າໃຈ ທາງພໍ່ບໍ່ຮັບ ໃຜຊິເປັນຄົນກຳເງິນນີ້ສະຫຼຸບ ພໍ່ຫຼືແມ່ນີ້ກຳເນາະ ຂ້ອຍໃຫ້ຈັບຊື່ດອກ ມື້ນັ້ນຂ້ອຍເອົາຄືນນັ້ນ ຫຍອກໄດ້ພີ່ນ້ອງເອີຍເນາະ ເອົາໃຫ້ເລີຍ ບໍ່ໄດ້ເອົາຄືນເນາະ ພີ່ນ້ອງວ່າຊິເລົ່າສູ່ນ້ອງຈ້ອຍຟັງ ໄປລະ ນ້ອງຈ້ອຍກໍໄດ້ ໂອ້ຍເນາະ ເພາະວ່າອັນນີ້ກໍພີ່ນ້ອງເອີຍເນາະ ເອົາເງິນໃຫ້ທາງ ບ່າວຊົງ ເພາະວ່າ ເຮັດວຽກເຮັດງານນຳກັນຊຸມື້ພີ່ນ້ອງເອີຍ ເພາະວ່າແຕ່ລະຄົນກໍແມ່ນຢູ່ວ່າຢູ່ນຳກັນເນາະ ຄືນ້ອງຫຼ້າເວົ້າໄປຫັ້ນແຫຼະພີ່ນ້ອງເອີຍ ຢູ່ນຳກັນມັນກໍຕ້ອງ ໄດ້ມີເງິນມີຄຳໃຊ້ຄືເກົ່າ ຊື້ບັດຊື້ເບີ ໂທລະສັບໃຜໂທລະສັບມັນເນາະ ມັນກໍຕ້ອງໄດ້ຊື້ຄູ່ຄົນນັ້ນແຫຼະ ເພາະວ່າເຮັດວຽກເຮັດງານກະ ອັນນີ້ກໍນ້ອງຫຼ້າກໍບໍ່ແມ່ນວ່າຈ້າງໄດ໋ພີ່ນ້ອງເອີຍເນາະ ບໍ່ແມ່ນວ່າຈ້າງ ເຮັດ ໃຫ້ເຮັດຊ່ອຍນຳກັນ ນ້ອງຫຼ້າມີກໍນ້ອງຫຼ້າເອົາໃຫ້ໄປຊີ້ແຫຼະ ນັ້ນແຫຼະກໍເວົ້າງ່າຍໆຄືກິນ ເຂົ້າໝໍ້ດຽວກັນເນາະ ຄອບຄົວດຽວກັນພີ່ນ້ອງເອີຍເນາະ ເອົ້າ ພີ່ນ້ອງເອີຍ ແບ່ງກັນໃຊ້ ຄັນໄດ້ເງິນໄດ້ຄຳມາກໍໄດ້ເນາະ ນີ້ແຫຼະພີ່ນ້ອງເອີຍ ນ້ອງຫຼ້າກໍໄດ້ ຖອນເບິດແລ້ວເງິນກໍໄດ້ເນາະ ຍັງໃນບັນຊີແສນດຽວ ຍັງເງິນແສນດຽວພີ່ນ້ອງເອີຍ ເພາະວ່າອີ່ຫຍັງເນາະ ມັນບໍ່ມີເດ້ພີ່ນ້ອງ ເຮັດເຮືອນເຮັດວຽກ ເຮັດເຮືອນຕົວເອງບັດບໍ່ມີເງິນຊື້ ບັດຈັກແນວໃດເນາະ ເຄີຍໄດ້ໃຊ້ເງິນບັດບໍ່ມີເງິນໃຊ້ ບໍ່ໄຫວ ແຕ່ກີ້ກໍໄປເຮັດງານ ແຕ່ກີ້ບັດ ແມ່ນ ແຕ່ກີ້ໄປເຮັດງານບ່ອນອື່ນບັດພໍໄດ້ມີ ບໍ່ມີ ເຮັດເຮືອນຕົວເອງກະ ແມ່ນຢູ່ ເຮົາໄດ້ເຮືອນ ເຮັດເຮືອນຕົວເອງບັດບໍ່ມີເງິນພີ່ນ້ອງເອີຍເນາະ ມີເງິນໃຊ້ ໝູ່ເອີ້ນໄປນັ້ນໄປນີ້ບັດບໍ່ມີເງິນຈັກກີບ ເອົາວະ ແນວໃດກໍເອົາອະ ຖອນອອກມາເບິດຊະວະ ບໍ່ເກັບກໍຢ່າ ພີ່ນ້ອງເອີຍເນາະ ບໍ່ໄດ້ລົງຫຼາຍໆ ບໍ່ໄດ້ລົງຫຼາຍໆ ເງິນ4 ລ້ານ 5 ລ້ານກີບນີ້ແຫຼະພີ່ນ້ອງ ມີແຕ່ໃບ50 ຄືຫຼາຍແດ່ ເອົາ ພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍເນາະ ນ້ອງຫຼ້າກໍຊິຂໍໂຕໄປກ່ອນພີ່ນ້ອງເອີຍ ບັດນີ້ຈັ່ງໃດກໍໃຫ້ທຸກຄົນຕັ້ງໃຈເຮັດວຽກເຮັດງານຄືເກົ່ານັ້ນແຫຼະເນາະ ເຮັດນຳກັນຄືຄົນພີ່ນ້ອງເອີຍ ໂອ້ ນ້ອງຕຸຍທອງໄດ້ນັບເງິນແຫຼະ 300,000 ເພິ່ນ ວັນນັ້ນກໍເອົາອີກນ້ອງຖ້ວຍເນາະ ເອົາໄວ້ກ່ອນນ້ອງຖ້ວຍວ່າ ວັນນັ້ນຂ້ອຍກໍເອົາອີກແລ້ວ ເບິດກ່ອນ ຄ່າສ້ອມລົດພໍດີເລີຍລາວ ແປງລົດບໍ່? ລົດເປັນຫຍັງ? ລົດເພ ຫົວມັນນີ້ ຖອດຄໍບໍ່? ປ່ຽນໃໝ່ ມັນຫັກໄປແລ້ວ ລາວພໍດີເລີຍ ເອົາ ພໍດີເລີຍ ແຕ່ຊິແປງລົດບໍ່? ແມ່ນ ບໍ່ໄດ້ມີເງິນຊື້ຫຼິ້ນບຸນໝູ່ບາດນີ້ໄດ້ບັດ ແສນພໍດີ ຂໍອີກນະ ນຳແມ່ ນຳແມ່ຍັງຫຼາຍ ຈ້ອງຢູ່ ຈ້ອງຢູ່ບໍ່? ຈັ່ງໃດກໍຕົວນັ້ນຢູ່ແລ້ວ ໃຫ້ທາງແມ່ເກັບໄວ້ ນີ້ ໃຫ້ທາງພໍ່ຮັບຊື່ເນາະ ແມ່ກຳຄືເກົ່າ ນ້ອງວີເດ້ຊະ ບໍ່ໄດ້ກຳບໍ່ນ້ອງວີ? ບໍ່ມີເລີຍ ໄປແລ້ວຂ້ອຍກະ ເຄຍແລ້ວບໍ່? ເອົາແຫຼະ ເອົາຕົວໃດນີ້? ເອົາແລ້ວ ໄວດີເນາະ ເຈົ້າແບບກອກໜ້ອຍດຽວໜຶ່ງ ໂອ້ຍ ລອຍເລີຍ ໄປ ໄປແລ້ວເນາະ ເອົາ ເອົາ ພີ່ນ້ອງເອີຍ ໂອເຄ ບັດນີ້ນະ ທາງອ້າຍກັນກະໄດ້ເທົ່າໃດ 400,000 ຫຼື 500,000? 500,000 ເນາະ ໂດຍ ໃຫ້ອັນທາງແມ່ບຸນມານຳ ໂດຍ ທາງແມ່ບຸນມາກໍຖ້າຊິຫຍັງບອກເພິ່ນເລີຍເດີ ໂດຍ ເງິນນຳກັນນັ້ນແຫຼະ ໄດ້ບັນດາບັນນາຍັງ ໃຫ້ນຳກັນ ກໍສົມແຫຼະພີ່ນ້ອງເອີຍ ເພາະວ່າເຮົາກໍ ຢູ່ນຳກັນຄືເກົ່າເນາະ ແຕ່ກໍໄດ້ຢາຍໃຫ້ຄູ່ຄົນພີ່ນ້ອງເອີຍ ທາງນ້ອງຈ້ອຍກໍເອົາໃຫ້ ບອກນ້ອງຈ້ອຍຢູ່ ເກັບໄວ້ໄດ້ເນາະ ບັດບຸນບໍ່ມີເງິນໃດ ຊິເວົ້າຢູ່ພີ່ນ້ອງ ໄປກ່ອນແຫຼະ ໂອ້ຍ ເຈົ້າເຂົ້າມາເນາະ ເອີຍ ບຸນບ້ານເຮົາແຮ່ງເຈາະເຂົ້າມາແຫຼະ ເຈົ້າວ່າສົງການອີກນີ້ ແມ່ນ ເອົາເງິນຢູ່ໃສຊື້ເນາະ ຄົນເຮົາກໍບໍ່ແຮ່ງ ທາງເຮົາບໍ່ແຮ່ງບໍ່ມີເງິນນຳພີ່ນ້ອງ ຈັກຈະຊິຫາໃສບັດນີ້ ຮອດສົງການຫຼິ້ນເບິດແຕ້ວ ນອນຢູ່ເຮືອນ ເພິ່ນຊິລົງນາ ເປັນຈັ່ງໃດໃຜ ໂອ້ຍ ເປັນຈັ່ງໃດ? ໂອ້ ຮະ ຫຼອງຖາມລູກເຫຼືອ ເຮັດໄປຂັ້ນມາຕັດຢູ່. ເອີ ຕັດແນວໃດ? ຕັ້ງສູງໂພດ ມັນບໍ່ຕັດ. ຕັ້ງໃໝ່ບໍ່? ຕັ້ງສູງໂພດບໍ່? ເອີ ຈັບໄມ້ບິດຂຶ້ນສູງ ມີຄົນມາເບິ່ງຢູ່. ຮະ ບໍ່ ບໍ່ມີໄປຈັບນະ. ນີ້ ຜູ້ນັ້ນເດ້ ຜູ້ວ່າຂີ່ລົດມານະ ເຂົາເຂົ້າບໍ່? ເຂົາບໍ່ໄດ້ເຂົ້າເດ້ ເຂົາບໍ່ໄດ້ເຂົ້າ. ເອີ ສາຍມັນຕ່ຳກວ່ານັ້ນ ທີ່ແລກດອກໄຟລາວວ່າມັກຂາດຫັ້ນ ເຮົາວ່າໄຟຍັງບໍ່ທັນຕົກເລີຍ. ເອີ ຂາດຢູ່ດອກໄຟນ້ອງຈ້ອຍ ຈັ່ງໄດ້ຂາດ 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 ເອີ ດອກໄຟ ເວລາເຊື່ອມນຳຫຍັງນີ້ ຖືວ່າຂາດໂລດດອກໄຟ. ແມ່ນຢູ່ ເວລາໃສ່ເຄື່ອງເຊື່ອມ ແມ່ນລະ ຊ່ວງເພິ່ນຈອດຕູ້ປະຕູເຫຼັກເດ້. ນີ້ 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 ມາແລ້ວນີ້ ມາແລ້ວນະ ນີ້ ມາແລ້ວ ມາແລ້ວ. ເປັນໄດ້ນ້ອງຈ້ອຍ ເພິ່ນແປງໃໝ່ແລ້ວບໍ່ດອກ ອັນໄຟ ລັ້ນແລ້ວບໍ່? ລັ້ນແລ້ວ. ລອງຈົກເບິ່ງແຫຼະ ລອງຈົກເບິ່ງແລ້ວບໍ່? ຈົກບໍ່ ລັ້ນແລ້ວ ລັ້ນແລ້ວເນາະບັດນີ້. ລອງຈົກເບິ່ງນີ້ເນາະ. ລັ້ນແລ້ວບັດ. ເອີ ເອົາລີ້ນເລຍ ລີ້ນເລຍອີກ. ໂອ້ ເອີ ເຂົາຕັ້ງໄວ້ສູງໂພດເນາະ. ເອີ ພໍແລ້ວເວີຍ ເອົາມື້ຄືນໂດດໜ້າຕ່າງກະໂດດປ່ອງດຽວກັນອີກ ບໍ່ໂດດຈະປ່ອງ ຍາດກໍອອກນະ. ໂຍ ຂ້ອຍຢາກແລ່ນອອກໄປທາງໜ້າ ແບບແຮງບຶນໆຢູ່ທາງໜ້າ ບໍ່ກ້າໂດດ ນ້ອງຈ້ອຍໂດດກໍໂດດແລ້ວເວີຍ ຍາດ ເອີ ໜ້າແຂ້ງຈົນຂຽວເບິດ ຕົກປະຕູ. ໂອ້ ເອົາໄດ້ແຮງອີ່ຫຼີ ພີ່ນ້ອງເອີຍເນາະ. ນ້ອງຈ້ອຍເກັບໄວ້ເດີ ນ້ອງຈ້ອຍເດີ ເງິນເດີ ຢ່າຊື້ໂລໂລເລໄດ໋ເນາະ. ບັດບຸນນີ້ບໍ່ມີເງິນໃດ ບັດສົງການນີ້ອີກນີ້ ຈັກເຮົາຊິເອົາເງິນມາແຕ່ໃສ? ຂ້ອຍຖອນເບິດໄດ໋ ເງິນໃນບັນຊີຂ້ອຍ ເຈົ້າຢ່າຫວັງເດ້ວ່າຊິໄດ້ເນາະ ເບິດໂຕນີ້ ພີ່ນ້ອງເອີຍເນາະ. ຢາຍໃຫ້ທຸກຄົນ. ເອີ ເອົາ ພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍເນາະ ນ້ອງຫຼ້າຊິຂໍຕົວລາໄປກ່ອນ. ເອົາ ຈັ່ງໃດກໍສະບາຍດີເບິດທຸກຄົນເນາະ ສະບາຍດີພີ່ນ້ອງເອີຍ ສະບາຍດີນ້ອງເດືອນທອງ ພີ່ນ້ອງເນາະ ບາຍບາຍ ບາດນີ້.